ທ່ານຜູ້ຊົມ, ອີງຕາມການໃຫ້ຂໍ້ມູນຂອງຮອງຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້ ວັນທີ 12 ພຶດສະພາ 2025 ນີ້ ທີ່ນະຄອນຫຼວງວຽງຈັນ, ເຊິ່ງວ່າປັດຈຸບັນສາທາລະນະລັດປະຊາທິປະໄຕປະຊາຊົນລາວ ພະຍາດໄຂ້ເລືອດດຳທີ່ກຳລັງລະບາດຢູ່ປະເທດໃກ້ຄຽງ ແມ່ນຍັງບໍ່ທັນມີຜົນກະທົບຕໍ່ກັບສັດລ້ຽງຂອງປະຊາຊົນລາວ. ສ່ວນວ່າກໍລະນີທີ່ວ່າມີແບ້ຕາຍຢູ່ປະເທດເຮົາ ແມ່ນເກີດຈາກສາເຫດອື່ນ. ຕາມຂໍ້ມູນຈາກກົມລ້ຽງສັດ ແລະ ການປະມົງ, ພະຍາດໄຂ້ເລືອດດຳເປັນພະຍາດຕິດແປດຮ້າຍແຮງຊະນິດໜຶ່ງທີ່ເກີດກັບສັດລ້ຽງປະເພດສັດລ້ຽງລູກດ້ວຍນ້ຳນົມ ເຊັ່ນ ງົວ, ຄວາຍ, ແກະ, ແບ້, ໝູ, ມ້າ ແລະ ອື່ນໆ. ເກີດຈາກການຕິດເຊື້ອກາລະໂລກທີ່ມີຊື່ວ່າ Bacillus anthracis. ເຊື້ອພະຍາດນີ້ສາມາດສ້າງສະປໍ ແລະ ມີຄວາມທົນທານຕໍ່ສະພາບແວດລ້ອມສູງ, ໂດຍເຊື້ອພະຍາດຈະກະຈາຍຢູ່ຕາມທົ່ງຫຍ້າ ແລະ ຝັງໂຕຢູ່ໃນດິນໄດ້ເປັນເວລາດົນນານ. ສັດທີ່ໄດ້ຮັບເຊື້ອຈະມີອາການເລືອດເປັນພິດຢ່າງຮ້າຍແຮງ, ເຮັດໃຫ້ເມັດເລືອດແດງແຕກ ແລ້ວສັດຈະສົ່ງເຊື້ອອອກທາງອາຈົມ, ນ້ຳຍ່ຽວ, ນ້ຳນົມ, ເລືອດ ແລະ ອື່ນໆ. ພະຍາດໄຂ້ເລືອດດຳສາມາດຕິດຕໍ່ຈາກສັດສູ່ຄົນ ໂດຍການສຳຜັດ ແລະ ການບໍລິໂພກຊີ້ນສັດທີ່ຕິດພະຍາດ ແລະ ເຮັດໃຫ້ເສຍຊີວິດໄດ້. ສະເພາະຢູ່ປະເທດເຮົາມາຮອດປັດຈຸບັນນີ້ ກໍຖືວ່າຍັງບໍ່ມີການລາຍງານກ່ຽວກັບການລະບາດຂອງພະຍາດໄຂ້ເລືອດດຳເນາະ. ເພາະສະນັ້ນ ພວກເຮົາເຖິງຢ່າງໃດກໍຕາມນີ້ ທາງກົມລ້ຽງສັດ ແລະ ການປະມົງພວກເຮົາກໍແມ່ນຍັງສືບຕໍ່ສົມທົບກັບທາງຂະແໜງລ້ຽງສັດ ແລະ ປະມົງແຂວງເນາະ ຕິດຕາມຢູ່ໃນຂອບເຂດທົ່ວປະເທດ ໂດຍສະເພາະກໍແມ່ນເຂດທີ່ມີຄວາມສ່ຽງເນາະ ພວກເຮົາກໍແມ່ນໄດ້ເຝົ້າລະວັງຕິດຕາມຢູ່ເປັນປົກກະຕິ. ຕໍ່ກັບສະພາບການລາຍງານເນາະ ແບ້ເສຍຊີວິດ ແບ້ຕາຍວ່າຊັ້ນຊະເນາະ ແລ້ວກະເຫັນລົງທາງໂຊຊຽວຫັ້ນແຫຼະ ຄັນຊິວ່າກະທາງເຟສບຸກເນາະ ທາງກະຊວງກະສິກຳ ແລະ ປ່າໄມ້ ກໍຄືກົມລ້ຽງສັດ ແລະ ການປະມົງເຮົາກໍບໍ່ໄດ້ນິ່ງນອນເສີຍ ກໍໄດ້ລົງໄປກວດກາຕົວຈິງ ໄດ້ເອົາຂໍ້ມູນຈາກສະຖານີຕົວຈິງຫັ້ນເນາະ ກໍໄດ້ຮູ້ວ່າກໍມີແບ້ຕາຍຈິງແທ້ເນາະ ແຕ່ໃນຄວາມຈິງແລ້ວມັນບໍ່ແມ່ນຕາຍຍ້ອນພະຍາດໄຂ້ເລືອດດຳເນາະ ມັນເປັນການກິນສານພິດ ເອີ້ນວ່າມາຈາກປຸຍຢູເຣຍເນາະ ເຮັດໃຫ້ສັດຫັ້ນຕາຍ ແລ້ວກໍໄດ້ເກັບ ເພື່ອເປັນການຢັ້ງຢືນທີໜຶ່ງນະ ເຂົາເຈົ້າກໍໄດ້ເກັບຕົວຢ່າງຈາກສັດຫັ້ນນະ ຂຶ້ນມາສົ່ງຫ້ອງວິໄຈ ກໍບໍ່ໄດ້ພົບເຊື້ອພະຍາດເນາະ ໂຕນີ້ເນາະ. ຄັນຊັ້ນກໍຂໍຢືນຢັນວ່າມັນບໍ່ແມ່ນການລະບາດຂອງເຊື້ອພະຍາດໄຂ້ເລືອດດຳແຕ່ຢ່າງໃດເນາະ ມັນເປັນການເຂົ້າໃຈຜິດ ຫຼືວ່າເປັນການລາຍງານຂ່າວທີ່ວ່າບໍ່ມີຂໍ້ມູນທີ່ຊັດເຈນເທື່ອ ວ່າຊັ້ນຊະເນາະ. ແລ້ວຕໍ່ກໍລະນີດັ່ງກ່າວຫັ້ນ ທາງເມືອງທາງແຂວງເພິ່ນກໍໄດ້ເອີ້ນວ່າສຶກສາອົບຮົມຜູ້ໄດ້ລົງຂ່າວແລ້ວເນາະ ກ່ອນຈະລົງຂ່າວກໍຢາກໃຫ້ມັນມີແຫຼ່ງຂໍ້ມູນຊັດເຈນກ່ອນ ຢັ້ງຢືນກ່ອນ ຈັ່ງຄ່ອຍລົງ ວ່າຊັ້ນຊະເນາະ. ຄັນເຮົາໄປລົງແບບບໍ່ມີຫຼັກຖານ ບໍ່ມີຂໍ້ມູນຢັ້ງຢືນ ມັນກໍຈະເຮັດໃຫ້ສັງຄົມນີ້ແຕກຕື່ນ ແລ້ວກໍເປັນການສ້າງຄວາມປັ່ນປ່ວນຕໍ່ຜູ້ບໍລິໂພກຕ່າງໆທັງໝົດເນາະ. ເພື່ອຮັບປະກັນທາງດ້ານການບໍລິໂພກປະເພດຊີ້ນສັດຂອງສັງຄົມໃນໄລຍະນີ້, ທາງໂຮງງານຂ້າສັດທັນສະໄໝດອນດູ ໄດ້ເອົາໃຈໃສ່ຕໍ່ການເຝົ້າລະວັງກັບພະຍາດໄຂ້ເລືອດດຳ. ສັດທຸກຊະນິດທີ່ນຳມາຂ້າຢູ່ໂຮງງານປະເພດງົວ, ຄວາຍ ແມ່ນໄດ້ຜ່ານການກວດກາ ກັ່ນຕອງຫາເຊື້ອພະຍາດຈາກສັດຕະວະແພດນະຄອນຫຼວງວຽງຈັນຕະຫຼອດ 24 ຊົ່ວໂມງ, ຮັບປະກັນຄວາມປອດໄພທາງດ້ານການບໍລິໂພກ ກ່ອນຈະສົ່ງອອກສູ່ຕະຫຼາດ. ສັດທີ່ວ່າເຂົ້າມາໂຮງງານໝູ່ເຮົາຫັ້ນ ກໍຖືວ່າເປັນສັດທີ່ວ່າມີສຸຂະພາບແຂງແຮງ ແລ້ວກໍມີການຢັ້ງຢືນມາຈາກພື້ນຖານຂອງຕົ້ນທາງຂອງການເຄື່ອນຍ້າຍສັດມາຫັ້ນ. ເມື່ອສັດມາເຖິງໂຮງງານໝູ່ເຮົາແລ້ວ ຍັງມີໜ່ວຍງານສັດຕະວະແພດທີ່ວ່າເຂົາເຈົ້າຕິດຕາມ ຖ້າຫາກວ່າມີງົວມັນເຫງົາບໍ ມັນບໍ່ສະບາຍບໍ ຫຼືວ່າມັນຫຍັງຕ່າງໆ ເຂົາເຈົ້າກໍໃຫ້ກັກ ໃຫ້ມີການເຝົ້າລະວັງໄປ ຫຼືວ່າອາດມີການປິ່ນປົວຈົນກວ່າມັນຈະດີແລ້ວ ຈຶ່ງຄ່ອຍເຂົ້າຂ້າໂຮງງານຂ້າສັດເນາະ. ແຕ່ວ່າພະຍາດຕ່າງໆທີ່ວ່າເກີດຂຶ້ນຢູ່ຕ່າງແຂວງຫັ້ນ ຖືວ່າບໍ່ມີການເຄື່ອນຍ້າຍເຂົ້າມາຫາໂຮງງານໝູ່ເຮົາ ແລະ ໝູ່ເຮົາກໍມີການເຄັ່ງຄັດໃນການປະຊຸມພົບກັບຂະແໜງລ້ຽງສັດນະຄອນຫຼວງວຽງຈັນຫັ້ນ ເພື່ອເຮັດໃຫ້ການບໍລິໂພກ ແລະ ການຊື້ການຂາຍຫັ້ນ ໃຫ້ປາສະຈາກທີ່ວ່າເອົາງົວເປັນພະຍາດ ໂດຍເອົາງົວຕາຍມາຂ້າຄວາຍຢູ່ໃນໂຮງງານໝູ່ເຮົາຫັ້ນ. ມາຮອດປັດຈຸບັນນີ້ຢັ້ງຢືນວ່າງົວຄວາຍທີ່ວ່າຂ້າ ແລະ ສົ່ງລົງຕະຫຼາດໃຫ້ຜູ້ບໍລິໂພກທຸກມື້ຫັ້ນ ຖືວ່າມີການຜ່ານການກວດກາ ແລະ ມີການຢັ້ງຢືນຈາກສັດຕະວະແພດປະຈຳໂຮງງານໝູ່ເຮົາເນາະ. ຂໍໃຫ້ຜູ້ບໍລິໂພກຫັ້ນໝັ້ນໃຈໄດ້ວ່າ ການເຄື່ອນຍ້າຍສັດມາໂຮງງານ, ການຂ້າແລ້ວສົ່ງລົງຕະຫຼາດ ທຸກຂັ້ນຕອນແມ່ນໝູ່ເຮົາມີການກວດກາຈາກສັດຕະວະແພດຂອງແຂວງ, ຂອງນະຄອນຫຼວງທຸກປະການເນາະ. ເພື່ອກະກຽມຄວາມພ້ອມໃນການຮັບມື ແລະ ເພື່ອເປັນການເຝົ້າລະວັງ, ປ້ອງກັນ ແລະ ສະກັດກັ້ນພະຍາດໄຂ້ເລືອດດຳທີ່ກຳລັງລະບາດຢູ່ໃນປະເທດໃກ້ຄຽງ ແລະ ຮັບປະກັນບໍ່ໃຫ້ເຊື້ອພະຍາດດັ່ງກ່າວແຜ່ລາມເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວນັ້ນ, ຜູ້ປະກອບການ ແລະ ຊາວກະສິກອນຜູ້ລ້ຽງສັດ ຕ້ອງເພີ່ມທະວີການເຝົ້າລະວັງ ແລະ ຕິດຕາມສະພາບຂອງສັດລ້ຽງທີ່ຢູ່ພາຍໃຕ້ການຄຸ້ມຄອງຂອງຕົນຢ່າງໃກ້ຊິດ. ກໍລະນີຫາກພົບເຫັນ ຫຼື ສົງໄສວ່າສັດລ້ຽງຂອງຕົນຕິດພະຍາດໄຂ້ເລືອດດຳ, ຕ້ອງແຈ້ງຕໍ່ເຈົ້າໜ້າທີ່ທີ່ກ່ຽວຂ້ອງຢ່າງຮີບດ່ວນ. ຖ້າກໍລະນີມີສັດຕາຍ, ໃຫ້ແຈ້ງຕໍ່ຫ້ອງການກະສິກຳປ່າໄມ້ໂດຍທັນທີ ເພື່ອລົງຕິດຕາມ, ກວດກາ ແລະ ບົ່ງມະຕິພະຍາດໃຫ້ທັນກັບສະພາບການ, ຫ້າມບໍ່ໃຫ້ຜ່າຊາກສັດຕາຍ ແລະ ນຳຊີ້ນສັດໄປບໍລິໂພກ ແລະ ຂາຍຢ່າງເດັດຂາດ.